ແຂວງຫົວພັນ, ເຊິ່ງໃນປີ 2025 ທາງແຂວງຫົວພັນມີລວມຍອດຜະລິດຕະພັນພາຍໃນ GDP ບັນລຸໄດ້ 6,525 ຕື້ກີບ, ລາຍຮັບຕໍ່ຫົວຄົນໄດ້ 20.6 ລ້ານກີບຕໍ່ຄົນຕໍ່ປີ. ອັດຕາການຂະຫຍາຍຕົວທາງດ້ານເສດຖະກິດຈະຢູ່ໃນລະດັບ 5.15 ສ່ວນຮ້ອຍ. ທ່ານ ພອນສຸກ ອິນທະວົງ ປະທານຄະນະກຳມະການປົກຄອງແຂວງ ໄດ້ລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນແຂວງຫົວພັນຊຸດທີ 4 ເມື່ອວັນທີ 24 ທັນວາ 2025 ໃຫ້ຮູ້ວ່າ ໂຄງປະກອບເສດຖະກິດຢູ່ແຂວງຫົວພັນມີການຫັນປ່ຽນໃນທ່າອ່ຽງຄື ຂະແໜງກະສິກຳເພີ່ມຂຶ້ນ 5.20 ສ່ວນຮ້ອຍ, ກວມເອົາ 54.95 ສ່ວນຮ້ອຍຂອງ GDP. ໃນນັ້ນທົ່ວແຂວງມີເນື້ອທີ່ປູກຝັງທັງໝົດ 66,590 ເຮັກຕາ, ເກັບກ່ຽວຜົນຜະລິດໄດ້ 448,979 ໂຕນ, ທຽບໃສ່ແຜນການປີປະຕິບັດໄດ້ 89.67 ສ່ວນຮ້ອຍ. ໃນນີ້ມີເນື້ອທີ່ປູກເຂົ້າ 28,677 ເຮັກຕາ, ເກັບກ່ຽວຜົນຜະລິດໄດ້ 105,931 ໂຕນ, ເນື້ອທີ່ປູກພືດສະບຽງອາຫານໄດ້ 5,745 ເຮັກຕາ, ຜົນຜະລິດໄດ້ 26,762 ໂຕນ, ເນື້ອທີ່ປູກພືດເປັນສິນຄ້າໄດ້ 32,166 ເຮັກຕາ, ຜົນຜະລິດໄດ້ 316,207 ໂຕນ. ນອກນັ້ນຍັງລ້ຽງສັດເປັນສິນຄ້າບໍລິໂພກພາຍໃນ ແລະ ສົ່ງອອກຈຳນວນໜຶ່ງ. ໃນຂະນະດຽວກັນນີ້, ຂະແໜງອຸດສາຫະກຳເພີ່ມຂຶ້ນ 5.77 ສ່ວນຮ້ອຍ, ກວມເອົາ 24.89 ສ່ວນຮ້ອຍຂອງ GDP. ໃນນັ້ນມູນຄ່າຈຳໜ່າຍອຸດສາຫະກຳປຸງແຕ່ງໄດ້ 62.29 ຕື້ກີບ, ມູນຄ່າຈຳໜ່າຍຜະລິດຕະພັນຫັດຖະກຳໄດ້ 469.86 ຕື້ກີບ, ຈຳໜ່າຍພະລັງງານໄຟຟ້າໃຫ້ລູກຄ້າໄດ້ 95.31 ລ້ານກິໂລວັດໂມງ, ທຽບໃສ່ແຜນການປີລື່ນຄາດໝາຍ 22.19 ສ່ວນຮ້ອຍ, ເປັນມູນຄ່າ 160.12 ຕື້ກີບ, ສາມາດຂຸດຄົ້ນຈຳໜ່າຍແຮ່ທາດອະໂລຫະສຳລັບຫີນກໍ່ສ້າງໄດ້ 69,015 ແມັດກ້ອນ, ມູນຄ່າ 7.43 ຕື້ກີບ, ທຽບໃສ່ແຜນການປີລື່ນຄາດໝາຍ 23.83 ສ່ວນຮ້ອຍ, ແຮ່ເຫຼັກໄດ້ 419,771 ໂຕນ, ມູນຄ່າ 36.6 ລ້ານໂດລາ, ທຽບໃສ່ແຜນການປີລື່ນຄາດໝາຍ 52.50 ສ່ວນຮ້ອຍ, ແຮ່ຫາຍາກໄດ້ 5,604 ໂຕນ, ມູນຄ່າ 28.32 ລ້ານໂດລາ, ຂຸດຄົ້ນປຸງແຕ່ງ ແລະ ຈຳໜ່າຍແຮ່ກົ່ວໄດ້ 167 ໂຕນ, ເປັນມູນຄ່າ 3.2 ລ້ານໂດລາ, ຂຸດຄົ້ນປຸງແຕ່ງ ແລະ ຈຳໜ່າຍແຮ່ມັງການໄດ້ 2,887 ໂຕນ, ມູນຄ່າ 433,147 ໂດລາ. ພ້ອມນັ້ນ, ຂະແໜງບໍລິການເພີ່ມຂຶ້ນ 4.62 ສ່ວນຮ້ອຍ, ກວມເອົາ 20.16 ສ່ວນຮ້ອຍຂອງ GDP. ໃນນີ້ມູນຄ່າການສົ່ງອອກສິນຄ້າໄດ້ 53.76 ລ້ານໂດລາ, ທຽບໃສ່ແຜນການປີລື່ນຄາດໝາຍ 6.45 ສ່ວນຮ້ອຍ, ມູນຄ່ານຳເຂົ້າໄດ້ 14.79 ລ້ານໂດລາ, ມູນຄ່າຈໍລະຈອນສິນຄ້າຂາຍຍົກໄດ້ 1,303 ຕື້ກີບ, ມູນຄ່າສິນຄ້າຂາຍຍ່ອຍໄດ້ 1,466 ຕື້ກີບ, ດຶງດູດນັກທ່ອງທ່ຽວມາທ່ຽວພາຍໃນແຂວງໄດ້ 49,167 ເທື່ອຄົນ, ສາມາດສ້າງລາຍຮັບໄດ້ 81 ຕື້ກີບ, ທຽບໃສ່ແຜນການປີລື່ນຄາດໝາຍ 3.66 ສ່ວນຮ້ອຍ, ຜະລິດນ້ຳປະປາໄດ້ 2 ລ້ານກວ່າແມັດກ້ອນ, ທຽບໃສ່ແຜນການປີໄດ້ 98.26 ສ່ວນຮ້ອຍ, ຈຳໜ່າຍນ້ຳປະປາໄດ້ 1 ລ້ານກວ່າແມັດກ້ອນ, ເກັບລາຍຮັບໄດ້ 18.63 ຕື້ກີບ ແລະ ມອບພັນທະເຂົ້າງົບປະມານໄດ້ 2.47 ຕື້ກີບ, ບໍລິການຂົນສົ່ງທາງອາກາດໄດ້ 4,456 ຖ້ຽວ, ມີຜູ້ໂດຍສານ 117,896 ເທື່ອຄົນ, ທຽບໃສ່ແຜນການປີລື່ນຄາດໝາຍ 24.66 ສ່ວນຮ້ອຍ, ບໍລິການຂົນສົ່ງທາງບົກໄດ້ 6,875 ຖ້ຽວ, ມີຜູ້ໂດຍສານ 89,734 ເທື່ອຄົນ. ທ່ານ ພອນສຸກ ອິນທະວົງ ລາຍງານຕື່ມວ່າ, ສຳລັບປີ 2026 ຄາດວ່າລວມຍອດຜະລິດຕະພັນພາຍໃນ GDP ຈະໃຫ້ບັນລຸ 7,086 ຕື້ກີບ, ລາຍຮັບສະເລ່ຍຕໍ່ຫົວຄົນໃຫ້ໄດ້ 22.3 ກີບຕໍ່ຄົນຕໍ່ປີ ຫຼື ເທົ່າກັບ 1,064 ໂດລາສະຫະລັດ. ດ້ວຍຈັງຫວະອັດຕາການຂະຫຍາຍຕົວທາງດ້ານເສດຖະກິດຈະຢູ່ໃນລະດັບ 5.28 ສ່ວນຮ້ອຍ ແລະ ໂຄງປະກອບເສດຖະກິດຈະມີການຫັນປ່ຽນໃນທ່າອ່ຽງຄື ຂະແໜງກະສິກຳເພີ່ມຂຶ້ນ 5.38 ສ່ວນຮ້ອຍ, ກວມເອົາ 54.34 ສ່ວນຮ້ອຍຂອງ GDP, ຂະແໜງອຸດສາຫະກຳເພີ່ມຂຶ້ນ 5.74 ສ່ວນຮ້ອຍ, ກວມເອົາ 26.07 ສ່ວນຮ້ອຍຂອງ GDP ແລະ ຂະແໜງບໍລິການເພີ່ມຂຶ້ນ 4.79 ສ່ວນຮ້ອຍ, ກວມເອົາ 19.58 ສ່ວນຮ້ອຍຂອງ GDP.